ໃຜທີ່ຮູ້ສຶກວ່າຫົວໃຈເຕັ້ນຜິດຈັງຫວະ, ຄວາມດັນເລີ່ມສູງ ຫຼື ຕ້ອງອາໄສຢາຕະຫຼອດເວລາ, ຢ່າຄິດວ່າບັນຫາທັງໝົດມາຈາກໄຂມັນ ຫຼື ນ້ຳຕານຢ່າງດຽວ. ເຮົາເຊື່ອວ່າພະຍາດຫົວໃຈມາຈາກຄໍເລສເຕີຣໍອຸດຕັນເທົ່ານັ້ນ. ແຕ່ເຈົ້າຮູ້ບໍ່ ມີສານພິດลี้ລັບຕົວໜຶ່ງທີ່ທຳລາຍຝາເສັ້ນເລືອດຂອງເຈົ້າຢູ່ທຸກມື້. ສານພິດຕົວນັ້ນຄືໂຮໂມຊິສເຕອິນ ເຊິ່ງເປັນກົດອາມິໂນ, ເປັນຂອງເສຍທີ່ຮ່າງກາຍສ້າງຂຶ້ນ. ຖ້າມັນສະສົມສູງ, ມັນຈະກັດກ່ອນ ແລະ ທຳລາຍຝາເສັ້ນເລືອດຢ່າງງຽບໆ. ກະແຈສຳຄັນໃນການກຳຈັດສານພິດຕົວນີ້ຄືວິຕາມິນ B6 B9 ແລະ B12. ວິຕາມິນກຸ່ມນີ້ເຮັດໜ້າທີ່ປ່ຽນໂຮໂມຊິສເຕອິນໃຫ້ກາຍເປັນສານທີ່ບໍ່ເປັນອັນຕະລາຍ. ຖ້າເຈົ້າຂາດ B ຄອມເພັກ, ໂຮໂມຊິສເຕອິນຈະສະສົມ ເພີ່ມຄວາມສ່ຽງຕໍ່ພະຍາດເສັ້ນເລືອດໃນສະໝອງ, ຫົວໃຈຂາດເລືອດ ແລະ ອາການຫົວໃຈເຕັ້ນຜິດຈັງຫວະ. ດັ່ງນັ້ນ, ການເບິ່ງແຍງສຸຂະພາບຫົວໃຈທີ່ສົມບູນແບບ ຄືການເພີ່ມວິຕາມິນ B ລວມໃຫ້ຮ່າງກາຍ. ມີເຄື່ອງມືຮັກສາຄວາມສະອາດເພື່ອຫຼຸດສານພິດໂຮໂມຊິສເຕອິນໃຫ້ຄົງຢູ່ໃນລະດັບຕ່ຳ. ຖ້າເຈົ້າມີອາການອິດເມື່ອຍ ຫຼື ຊາຮ່ວມນຳ, ນັ້ນອາດເປັນສັນຍານຂອງການຂາດວິຕາມິນ B ທີ່ສົ່ງຜົນກະທົບຕໍ່ລະບົບປະສາດ ແລະ ລະບົບຫົວໃຈໄປພ້ອມໆກັນ.